ອາຊີບຄູ ຄືດ້ວຍຄວາມທີ່ໂລກມັນໄປໄວ ໝູນໄວຫຼາຍ ເຮົາກໍຕ້ອງໄດ້ປັບໂຕໄປນຳ ຕ້ອງໄດ້ເປັນຄົນທີ່ຄ່ອນຂ້າງຈະດຸໝັ່ນ ທີ່ຈະຮຽນຮູ້ສິ່ງໃໝ່ໆ ຕ້ອງປັບໂຕໄປກັບແຕ່ລະຍຸກສະໄໝເພື່ອໃຫ້ທັນ. ສະບາຍດີ, ຂ້າພະເຈົ້າຊື່ວ່າ ພຸດພະພອນ ພູມິນ ເປັນຄູສອນຢູ່ໂຮງຮຽນວິລະຖາວອນ ເຂົ້າປີທີ 3 ແລ້ວເຈົ້າ. ສຳລັບແຮງບັນດານໃຈໃນການເຮັດອາຊີບຄູເນາະ ເລີ່ມຕົ້ນຈາກຄວາມມັກຂອງເຮົາກ່ອນ. ໂດຍນິໄສເປັນຄົນມັກສອນ. ເວລາທີ່ມີຫຼານ ຫຼືວ່າມີນ້ອງມາເຮືອນຈະຈັບສອນໜັງສື. ຜູ້ໃຫຍ່ເພິ່ນເລີຍເຫັນແວວວ່າ ໂອ້ ເຮົາເປັນຄູນີ້ໜ້າຈະຄື ບວກກັບບຸກຄະລິກຂອງເຮົາແດ່ ກະເລີຍວ່າເລືອກມາຮຽນຄູ ແລ້ວກະມາເປັນຄູຈົນຮອດປັດຈຸບັນ. ຄືໃນຍຸກນີ້ເນາະ ມັນມີຄວາມກ້າວໜ້າທາງດ້ານເຕັກໂນໂລຊີໄວຫຼາຍ ແລະ ນັກຮຽນເຂົາເຈົ້າໄດ້ຮັບຂໍ້ມູນຂ່າວສານຄ່ອນຂ້າງໄວ. ໃນການສອນຂອງຂ້າພະເຈົ້າເອງ ຄືຂ້າພະເຈົ້າຈະພະຍາຍາມຫາກິດຈະກຳ ໂດຍໃຫ້ນັກຮຽນເຂົາເຈົ້າໄດ້ລົງມືປະຕິບັດ ໄດ້ລົງມືກະທຳຕົວຈິງ ເພື່ອເຮັດໃຫ້ເກີດການຮຽນຮູ້ຫຼາຍກວ່າທີ່ເຮົາຈະເປັນຄົນເວົ້າເອງ. ກະຄືສ້າງກິດຈະກຳແບ່ງກຸ່ມ ແລ້ວກະຫາສື່ການສອນໃໝ່ໆມາໃຫ້ເຂົາເຈົ້າໄດ້ເຫັນ. ໂດຍ. ຄວາມທ້າທາຍຂອງອາຊີບຄູ ຄືດ້ວຍຄວາມທີ່ໂລກມັນໄປໄວ ໝູນໄວຫຼາຍ ເຮົາກໍຕ້ອງໄດ້ປັບໂຕໄປນຳ ຕ້ອງໄດ້ເປັນຄົນທີ່ຄ່ອນຂ້າງຈະດຸໝັ່ນ ທີ່ຈະຮຽນຮູ້ສິ່ງໃໝ່ໆ ຕ້ອງປັບໂຕໄປກັບແຕ່ລະຍຸກສະໄໝເພື່ອໃຫ້ທັນ. ດ້ວຍຄວາມທີ່ວ່າອາຊີບຄູແມ່ນນອກຈາກທີ່ເຮົາຈະຕ້ອງດຸໝັ່ນຄົ້ນຄວ້າຮ່ຳຮຽນແລ້ວ ຕ້ອງໄດ້ມີເທັກນິກໃນການໂອ້ລົມກັບນັກຮຽນແລ້ວ ຍັງຕ້ອງໄດ້ຫາວິທີທີ່ຈະສື່ສານກັບຜູ້ປົກຄອງ ເພື່ອໃຫ້ເກີດຄວາມເຂົ້າໃຈທີ່ຕົງກັນກັບວິໄສທັດຂອງໂຮງຮຽນ ຫຼືວ່າອົງກອນທີ່ເຮົາຢູ່. ຄືເຮົາຈະກັບໄປເບິ່ງຜົນຜະລິດທີ່ເຮົາໄດ້ສອນ ກໍຄືນັກຮຽນທີ່ເຂົາເຈົ້າຈົບໄປແລ້ວ ເຂົາເຈົ້າເສັງຕິດ ເຂົາເຈົ້າໄດ້ໄປຮຽນຕໍ່ຕ່າງປະເທດຫຍັງຈັ່ງຊີ້ ນັ້ນຄືແຮງບັນດານໃຈທີ່ເຮົາຢາກຈະສອນຕໍ່ໄປ. ສ່ວນວ່ານັກຮຽນທີ່ຢູ່ປັດຈຸບັນ ບາງຄົນເນາະ ຮຽນວິຊາເຮົາບໍ່ໄດ້ ຄືຂ້າພະເຈົ້າສອນວິຊາເຄມີສາດແມ່ນບໍ່? ບາງຄົນຄືບໍ່ເຂົ້າໃຈວິຊາເຄມີເລີຍ ແລ້ວເຮົາສອນໄປ ຮູ້ສຶກວ່າເຂົາເຈົ້າມີພັດທະນາການຫຼາຍຂຶ້ນ ມັນກໍເຮັດໃຫ້ເຮົາຢາກຈະສອນຕໍ່ໄປ ເພື່ອໃຫ້ເຂົາເຈົ້າກາຍເປັນຄົນທີ່ເກັ່ງຂຶ້ນເລື້ອຍໆ. ໂດຍ. ໃນຄວາມຄິດຂອງຂ້າພະເຈົ້າເອງເນາະ ໂດຍສ່ວນຕົວຄືຈະເບິ່ງຂໍ້ດີ ຫາຂໍ້ດີຂອງອາຊີບທີ່ຕົວເອງເປັນຫຼາຍກວ່າ. ນັ້ນກໍຄືສຳລັບອາຊີບຄູຂອງຂ້າພະເຈົ້າເປັນອາຊີບທີ່ມີກຽດຫຼາຍ ມີກຽດຫຼາຍ ເປັນທີ່ໜ້າຍົກຍ້ອງ ເປັນທີ່ໜ້າເຄົາລົບນັບຖື. ນັ້ນກໍຍ້ອນວ່າການເປັນຄູ ເຮົາບໍ່ໄດ້ພຽງແຕ່ສອນໜັງສືພຽງຢ່າງດຽວ ເຮົາຕ້ອງໄດ້ສອນທັງມາລະຍາດ ສອນທັງວິທີການເປັນຢູ່ ການໃຊ້ຊີວິດຂອງນັກຮຽນ ເພື່ອໃຫ້ເຂົາເຈົ້າເຕີບໂຕໄປເປັນຄົນດີຂອງສັງຄົມ. ເພາະສະນັ້ນ ການເປັນຄູສຳລັບຂ້າພະເຈົ້າຄືໄດ້ຫຼາຍສິ່ງຫຼາຍຢ່າງແຮງ ບໍ່ແມ່ນແຕ່ໄດ້ເທັກນິກການເວົ້າ ການສື່ສານ ຍັງໄດ້ຈິດຕະວິທະຍານຳ ຮູ້ໃນການເວົ້າກັບຄົນວ່າເຮັດຈັ່ງໃດເຂົາເຈົ້າຈຶ່ງຈະເກີດແນວຄວາມຄິດທີ່ ຈາກທີ່ເຄີຍຄິດບໍ່ດີ ກະຄິດໃຫ້ມັນເປັນສິ່ງທີ່ດີໆໃໝ່ຫັ້ນນະ. ແລະ ຢາກໃຫ້ທຸກຄົນເຂົ້າໃຈວ່າອາຊີບຄູຂອງເຮົາບໍ່ໄດ້ພຽງແຕ່ສອນໜັງສືເນາະ ບໍ່ໄດ້ພຽງແຕ່ສອນໜັງສືພຽງຢ່າງດຽວ. ວຽກທຸກໆຢ່າງທີ່ອາຊີບອື່ນບໍ່ໄດ້ເຮັດ ຄູກໍໄດ້ເຮັດ. ສຳລັບຂ້າພະເຈົ້າເອງແມ່ນ ຖ້າເວົ້າເລື່ອງລາຍຮັບຂອງອາຊີບຄູເນາະ ຄືເຮົາສາມາດເອົາເວລາວ່າງແບບໄປສອນເພີ່ມຊີ້ໄດ້ ແບບຫາອາຊີບເສີມໄດ້ຫັ້ນນະ ແບບສອນເພີ່ມບໍ ຫຼືວ່າສອນນຳອອນລາຍຈັ່ງຊີ້ ມັນກໍເປັນອີກທາງເລືອກໜຶ່ງທີ່ເຮົາສາມາດສ້າງລາຍໄດ້ໃຫ້ແກ່ຕົວເອງໄດ້ຈັ່ງຊີ້. ຖ້າເປັນໄປໄດ້ເນາະ ສຳລັບນັກຮຽນຜູ້ທີ່ຍັງບໍ່ທັນໄດ້ຈົບ ຫຼືວ່າຍັງລັງເລຢູ່ວ່າຈະຮຽນຫຍັງດີ, ອາຊີບຄູກໍເປັນອາຊີບໜຶ່ງທີ່ຖ້າຄົນຢາກຈະພັດທະນາຕົວເອງ, ຢາກຈະເກັ່ງຮອບດ້ານ, ແນະນຳໃຫ້ຮຽນອາຊີບຄູ, ໃຫ້ຮຽນຄູ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.